ໂດຍ ມື້ນີ້ກະເປັນມື້ດີ ວັນທີ 3 ເດືອນ 9 2024 ເນາະ ດີເຈເອັມ ຟາມໍ ໄດ້ມາມອບເງິນຈຳນວນ 45 ລ້ານ ກະຄືທັງລວມທັງໂຕເກົ່າທີ່ໄດ້ມາມອບຊຸດກ່ອນ ກະຈະເປັນ 301 ລ້ານກີບເນາະ ທີ່ຜູ້ທີ່ມີຈິດໃຈບຸນສັດທາຮ່ວມສ້າງພະຍານາກນຳ ດີເຈເອັມ ຟາມໍ ຄັ້ງນີ້ ກະຄືເປັນຈຳນວນເງິນທີ່ກ້ອນຊົງນາກອນກໍໄດ້ມາມອບ ແລະກະໄດ້ສ້າງພະຍານາກໄປແລ້ວ ກະຄືມີຍອດເຂົ້າມາເລື້ອຍໆ ກະຕອນນີ້ກະແມ່ນເປັນເງິນຈຳນວນໜຶ່ງ 45 ລ້ານທີ່ມາມອບໃຫ້ເນາະ ເຖົ້າແກ່ເພິ່ນຢູ່ປາກງາວ ເພື່ອໄດ້ສ້າງສາພັດທະນາຢູ່ບ່ອນນີ້ຕໍ່ໄປ. ກໍຂໍສະແດງຄວາມຂອບໃຈໄປທາງລູກເຈມ ຟາມໍ ເນາະ ອັນທີ່ໄດ້ຮິບໂຮມເງິນນຳເຈົ້າສັດທາທັງຫຼາຍ ເພື່ອມາສ້າງພະຍານາກ ອັນໃນເມື່ອກ່ອນກໍໄດ້ມອບໄປແລ້ວຈຳນວນ 265 ລ້ານ ແລ້ວກໍມື້ນີ້ມາມອບອີກມາຈຳນວນ 52 ລ້ານ ລວມກໍ 300 ກວ່າລ້ານ ໃນການສ້າງພະຍານາກທີ່ຂຶ້ນນີ້ ແລະສ່ວນທີ່ເຫຼືອຈາກການສ້າງພະຍານາກ ພວກເຮົາຈະໄດ້ສ້າງລະບຽງຕໍ່ອອກຈາກໜ້າພະພະອັນນີ້ ເພື່ອມັນເປັນສະຖານທີ່ທີ່ກວ້າງຂວາງ ເວລາຄົນມາກາບໄຫວ້ບູຊາເນາະ ເວລາມີບຸນມີງານ ແລະສະຖານທີ່ນີ້ມັນແອອັດ. ສະນີ້ກໍສະແດງຄວາມຂອບໃຈນຳທຸກເຈົ້າສັດທາທີ່ໃຫ້ການຮ່ວມໄມ້ຮ່ວມມື ບໍລິຈາກຮ່ວມບຸນນຳກັນຄົນລະເລັກລະໜ້ອຍ ຈຶ່ງພາໃຫ້ມີກ້ອນກຳລັງໃຫຍ່ອັນນີ້ ສ້າງສາພັດທະນາແຫ່ງນີ້ໃຫ້ມັນສຳເລັດ ແລະ ລຸລ່ວງໄປໂດຍດີ. ກໍຂໍສະແດງຄວາມຂອບໃຈ. ຂອບໃຈອີກເທື່ອໜຶ່ງເນາະ ທັງໝູ່ເພື່ອນ FC ແລະກະຜູ້ທີ່ໃຈບຸນທຸກຄົນທີ່ຮ່ວມທານ ແລະກະເຊື່ອໃຈເຈມ ຟາມໍ. ເຈມ ຟາມໍ ຮູ້ສຶກປະທັບໃຈຫຼາຍ ຊຶ່ງເຈມ ຟາມໍ ກໍເປັນຄົນໜຶ່ງ ເປັນຄົນທຳມະດາເນາະ ທີ່ວ່າມີຈິດໃຈສັດທາຢາກຮ່ວມສ້າງ ແຕ່ວ່າເຫັນທຸກຄົນທີ່ວ່າຮ່ວມໃຈກັນນີ້ ກໍຖືວ່າເຫັນເຖິງຄວາມສາມັກຄີ. ຈັ່ງໃດກໍຂອບໃຈຈາກໃຈຈິງເນາະ ເອົາບຸນນຳກັນເດີ. ສາທຸ ສາທຸ ສາທຸ.